ຝົນຕົກຖະຫຼົ່ມທະລາຍ. ຢ່າກັດດຽວໄດ໋. ໄກ່ການານຽວ. ມັນລ້ຽງ ລຸກໄປລຸກມາ. ຖ້າມັນເປັນຫຍັງໄດ໋ ດີບ້າບໍ່ຂ້າພົດຢາໄດ້ ຄວາຍກໍເລີຍມາແຫ້ງປີ. ນັ້ນລະ ເບິດລະບໍ່ກະດູກໄກ່? ນັ້ນ ນີ້ຍາຍ ເອົາແນ່ ເຮີ້ຍ ມາຊິເອົາໃຫ້ນີ້. ເອົາມາສອງໄມ້ ເອົາສອງໄມ້ເນາະ. ພໍເລີແນ່ ເອົາ ຂ້າວຜັດບໍ່ນີ້? ຈ້າ ຂ້າວຜັດ ອັນນີ້ພໍເລີນີ້? ຂົ້ວໄກ່. ໂອ້ຍ ຂົ້ວແຕ່ໄກ່ເນາະ. ຂົ້ວ ໝົກພໍເລີ ປາ ໝົກປາ ປາ ໜຶ່ງ ພໍເລີແນ່ ມາລາຍງານມາບໍ່ເຫັນຮຸ່ງເລີຍ. ຕົ້ມ ຕົ້ມປາ ແຈ່ວປາທຸກໃສ່ແມງດາ ມື້ວານ ກ້ອຍເນື້ອ ລາບປາ ກຸ້ງ ແລ້ວກໍເລີຍປາສົດ. ອັນນີ້ພໍເລີນີ້ ພີ່ດຸ້ຍ ຕົ້ມປາດຸກ ປາດຸກ ປາດຸກ ເອົາປາດຸກກໍໄດ້. ພໍເລີແນ່ຂອງຂ້ອຍ ນີ້ ໄມ້ ສອງໄມ້ ໄມ້ເນາະ. ລາບປາດຸກ ເອົາໜຶ່ງບໍ່? ອັນນີ້ພໍເລີນ້ອງໄກ່ບໍ່? ອັນນີ້ອັນ ຂະໜົມ ປາດຸກ ປາດຸກເບິດບໍ່ເຮີ້ຍ? ປານີ້ແຫຼະ ປາໃຫຍ່ນີ້ແຫຼະ. ປາໃຫຍ່. ເປັນສາມ ສີ່ ຫ້າ ເອົາໄປເນາະຍາຍ. ເບິດເທົ່ານີ້ລະ. ເປັນຫ້າ ເລີແນ່ຄ່ອຍເອົານະ. ໄປເຮັດນາຢູ່ບໍ່ລອງ? ເຮັດ ໃຫ້ເຂົາເຮັດໃຫ້ກິນ ໄປບໍ່ໄດ້ມື້ນີ້. ເຮັດນາຍາມນະ ມາຈະມາແລ້ວ. ໂອເຄ. ຮະ ໜໍ່ໄມ້ ຂອງອະໄລຍາຍ? ໜໍ່ໄມ້ບໍ່? ໜໍ່ໄມ້ໄລ່ບໍ່ເຮີ້ຍ ຢາ? ເອີ ເພິ່ນກໍຫາໜໍ່ໄມ້ກັບປັນຈະໂລດ ເຂົາຍັງມີທັນເຈົ້າ. ໂອ້ ເກັ່ງເນາະ. ຂ້ອຍຍິນສຽງເຈົ້າ ຂ້ອຍກໍປຸດອອກມາແຕ່ກໍໜໍ່ໄມ້. ລາວກໍຊິຖ້າຢູ່ລະມັ້ງ. ຂ້ອຍຢ້ານອັນ 500 ໃສ່ຂອງເຈົ້າຍາຍ. ພີ່ 900 ເທົ່າໃດ? ໂອ້ຍ ຢ່າມຶນຫົວ. ເອີ ອັນນັ້ນ 40 ບາດລະຫວ່າງ. 950 ອັນນີ້ 50 ບາດ. ຮ້ອນເອົາ ເຫັດບໍ່ອອກບໍ່? ເຫັດໝົດແລ້ວ. ເຫັດອັນນັ້ນໄດ້ອອກ ເຫັດໄຂ່ ເຫັດກອ. ເອີ ແມ່ນ ເຫັດໄຂ່ ໃຫ້ບໍ່ລືມໄປຫາເດີ ມັນໃຫ້ຮູ້ຈັກປ່າ ມັນໃຫ້ຮູ້ຈັກປ່າຫັ້ນແລ້ວເນາະ. ເປັນບາດແມ່ນເອົາມາເຈົ້າ. 50 ບາດ. ມື້ນີ້ຄຳນາລາວສັ່ງວ່າເອົາ 50 ກ້ອຍປາມັນ. ໂອ້ ຫາມາສົດໆເລີຍ ແກງເດ້ນະ. ຄືເຮົາເອົາມາແຕ່ກໍໜໍ່ໄມ້. ກໍໜໍ່ໄມ້ເລີຍ. ຄັກຂະໜາດເລີຍ. ຍັງ ນີ້ຂອງໜູ ເອົາໃຫ້ໜູ 20. ຈັກບາດເອົາໄມ້ນັ້ນນະ? 50. ຂອງນາງເປັນ 30. ເອີ ເອົາໃຫ້ໜູ 20 ບາດ. ນາງ 20. ໄມ່ງັ້ນໜູຈະໄດ້ຈ່າຍແບງ. ຈ້າ ຈ້າ. ເຂົາບໍ່ຮຽນອີກໄດ້ນະ ຍົກມືຂາວ. ເອີ ລະໄປຫາໄມ້ນະ. ອັນນີ້ບໍ່ ອັນນີ້ ຫຼາຍແທ້ເນາະ. ໜໍ່ບັກໃຫຍ່. ຂ້ອຍເຫຼືອຕຳ ເຫຼືອຕົ້ມຢູ່ຈັກໝໍ້ນີ້. ໂອ້ ຫຼາຍ. ເອີ. ປາໂທ້ ໝໍ້ພັດ ໜໍ່ໄມ້ພັດໜໍ່ງາມເນາະ ແມ່ນບໍ່ຢາ? ເຮັດໜໍ່ໄມ້ເພີເຊາະນະ ເຮັດໜໍ່ໄມ້ໄຜ່ຈຸງ. ອັນເຮົາຊິອັດໜໍ່ໄມ້ໄຜ່ປ່າ ແລ້ວກໍໜໍ່ໄມ້ໄຜ່ຈຸງ ບໍ່ ແລ້ວກໍມາຂາຍລະເນາະ. ໂອເຄຄ່ະ ຂໍຈົບຄລິບແຄ່ນີ້ຄ່ະ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຄຸນຍາຍດ້ວຍນະຄະ.